ຢູ່ນີ້ກໍມີຄົນຢູ່ຢູ່ເດ້ ສັງເກດເຫັນນ້ຳເໝັນບໍ່ລະ ເຂົາເຈົ້າຫຶ້ນແນວນີ້ເລີຍ ຄັນໄດເຮືອນກໍຜຸພັງໝົດແລ້ວ. ຈັກຄົນແລ້ວລຸນີ້? ແປດຄົນ. ແປດ ແປດຄົນ. ອໍ ໂທ້ ໄດ້ຫຼາຍຄົນເຕີບເນາະ. ຕານີ້ອັນໜຶ່ງຕາເບິ່ນ ຕາເວຊະໄດ ເພິ່ນເຮັດຕາໄຄ ບໍ່ໄດ້ເຮັດນາ. ເຈົ້າແຕ່ເກົ່າຢູ່ນີ້ ຍ້າຍໄປຢູ່ພຸ້ນ? ຢູ່ນີ້ແຫຼະ. ຍ້າຍ ບໍ່ຍ້າຍ ວັນນີ້ໃຊ້ໄຟຟ້າເດ້. ຢາກໄດ້ໄຟ ຢາກໃຊ້ໄຟນຳໝູ່. ສ່ວນຫຼາຍເຖົ້າແຖວນີ້ເຂົາເຈົ້າບໍ່ໄດ້ກິນນະ. ນີ້ຄືບ້ານເຮົານະ ຄັນບ້ານເຮົານີ້ເປັນອາຫານເດ້ນີ້ ແຕ່ວ່າມັນແກ່ມາແລ້ວນີ້ ຢູ່ໃນນ້ຳເຖົ້າ ມີເຖົ້ານີ້ ມີນ້ຳ ມີປາ ນ້ຳໃສເຢັນໆນະ. ແຖວນີ້ນ້ຳບໍ່ຂາດ ແຖວນີ້ນ້ຳບໍ່ແຫ້ງນະ. ຕໍ່ໜ້າໄປນີ້ມີອີກຫຼັງຄາເຮືອນຫຼັງໜຶ່ງ ຕັ້ງຢູ່ຄົນດຽວ ຢູ່ຜູ້ດຽວຄອບຄົວໜຶ່ງ ແປນ ທຳມະຊາດງາມນະ. ພາທຸກຄົນໄປເບິ່ງກ່ອນ. ເບື້ອງນີ້ຈະເປັນທົ່ງນາເຂົາເຈົ້າ ທົ່ງນານີ້ກວ້າງຂວາງເດ້ ຍາວຢຽດຕາມລ່ອງພູໂຕນີ້ຂຶ້ນໄປພຸ້ນລະ. ພຸ້ນນະ ພຸ້ນຈະເປັນບ້ານກະດໍ ຫຼືບ້ານຜາບັງ. ເສັ້ນທາງຕະພຸ້ນກໍຈະເປັນທາງໄປບ້ານລະວິງລະເວີນເນາະຄົນ. ບ້ານລະວິງລະເວີນນະ ຢູ່ເບື້ອງນີ້ ຢູ່ທາງທິດຕາເວັນອອກນີ້ ເຊິ່ງກັບໜ່ວຍພູທີ່ຄວັນຕວດໆນີ້ແຫຼະ. ສະນັ້ນບ້ານລະວິງລະເວີນມັນຈະອາກາດໜາວຕະຫຼອດ. ຢູ່ນີ້ກໍມີຄົນຢູ່ຢູ່ເດ້ ສັງເກດເຫັນນ້ຳເໝັນບໍ່ລະ ເຂົາເຈົ້າຫຶ້ນແນວນີ້ເລີຍ. ຄັນໄດເຮືອນກໍຜຸພັງໝົດແລ້ວ. ຢູ່ບ້ານຫ້ວຍແຮດ ບ້ານຫ້ວຍແຮດຈະໄປທາງນີ້ ຈະຕົງທາງນີ້ແຫຼະທຸກຄົນ. ມີຢູ່ສາມຫຼັງຄາເຮືອນເບື້ອງນີ້ ແຕ່ມັນເປັນ ຄ່ອນຂ້າງເປັນບ້ານຮ້າງ ໜ້າຈະເປັນບ້ານເກົ່າບ້ານແກ່ຂອງບ້ານຕາພິງ ຕັ້ງບ້ານຢູ່ນີ້. ອີກສ່ວນໜຶ່ງກໍບຸກເບີກເປັນເນື້ອທີ່ນາແລ້ວ. ທຳເລທຳມະຊາດງາມທຸກຄົນ ແຖວນີ້. ເປັນບ້ານເກົ່າ ເດັກກົກມະນຸລາຍຕັ້ງທະເລີຢູ່. ຟາກຫ້ວຍໄປພຸ້ນຈະເປັນ ມີໝູ່ບ້ານຫຼາຍ ຈະມີຫຼັງຄາເຮືອນໜາແໜ້ນ. ເບື້ອງນີ້ປາກົດວ່າມີ ໜ້າຈະເຂົາເຈົ້າຍ້າຍໄປຢູ່ນຳໝູ່ຢູ່ເໜືອບ້ານແລ້ວນະທຸກຄົນນະ. ແຕ່ຍາມໜ້າຝົນນີ້ເໝາະສຳລັບການລ້ຽງສັດນີ້ ລ້ຽງງົວລ້ຽງຄວາຍຢູ່ນີ້. ນີ້ເຫັນຊາວບ້ານເພິ່ນມາຕາກຜ້າຕາກອັນນັ້ນຢູ່ໄດ໋ທຸກຄົນເອີຍ. ໜ້າຈະເຫຼືອຢູ່ປະມານຄອບຄົວໜຶ່ງປະມານນີ້ແຫຼະຢູ່ນີ້. ມາຍາມກາງຄືນໜ້າຈະສຽວໆນະ. ສຳລັບຂ້ອຍຄົນຂີ້ຢ້ານນີ້ຄືບໍ່ກ້າມາດອກອັນນີ້. ເປັນບ້ານຮ້າງບ້ານໄປເລີຍ ເຂົາເຈົ້າຍ້າຍແລ້ວ ແຕ່ວ່າເຮືອນຊານເຂົາເຈົ້າຍັງບໍ່ໄດ້ມ້າງໄປນຳ. ສັງເກດເຫັນກົກພ້າວກະຕັ້ງ ບົ່ງບອກເຖິງວ່າໃນເມື່ອກ່ອນມີຄົນມາຢູ່ ມີຄົນມາຕັ້ງບ້ານເຮືອນຢູ່ຫຼາຍຄົນ. ເຮືອນຫຼັງນັ້ນກໍເປັນເຮືອນແປ້ນຢ່າງດີເດ້ ແຕ່ວ່າເຂົາເຈົ້າມ້າງໝົດແລ້ວ ບໍ່ມີຄົນຢູ່ແລ້ວ. ຫຼັງນີ້ກໍບໍ່ມີຄົນຢູ່ແລ້ວນະ. ນີ້ມີຄົນຢູ່ແຄ່ພຽງແຕ່ຫຼັງດຽວນີ້. ອໍ ປູກດອກໄມ້ງາມນະ ມີດອກໄມ້ ເຈົ້າກໍປູກດອກໄມ້ປະໄວ້ນີ້. ມີແຕ່ຫຼັງຄາເຮືອນຫຼັງດຽວເທົ່ານັ້ນທີ່ມີຄົນອາໄສຢູ່ ຕຳເຂົ້າຕຶມໆ. ອໍ ນີ້ ອັນນີ້ຈະເປັນຄອກເປັດຄອກໄກ່ ຫຼືຄອກແບ້ນະ. ຝົນມົງດົກໆນີ້ ຄຸມບຸມໄປ. ບ້ານສວນ ຢູ່ຜູ້ດຽວຢູ່ພີ້ເນາະ. ເອີ້ນມານະເຍຍປານໃດ. ອໍ ຍາມເຊົ້າບໍ່ຢ້ານບໍ່ ກາງຄືນມາ? ມັງດົງລະງວນແຍະນະ. ເຄີຍຢູ່ແລ້ວເນາະ. ຢູ່ກັບລູກ ຍ້າຍເພິ່ນໄດ້ໃຊ້ເງິນເນາະ. ແຕ່ເກົ່ານີ້ເຕັມຢູ່ພີ້ບໍ່ ບ້ານຄົນເຮືອນຄົນ? ເຂົາຍ້າຍເຂົ້າໃນເນາະ. ເປັນບ້ານເກົ່າຢູ່ນີ້ເນາະ. ຄົນແລ້ວຢູ່ບ້ານເກົ່າ ນີ້ກໍຢູ່ໃໝ່ແລ້ວນີ້. ສະແງດເນາະ ສະແງດ. ລູກໃພ້ບໍ່ຕຳເຂົ້າໃຫ້? ລູກໃພ້. ກຳມັນເນາະ. ກຳມັນ ລູກສາວ ລູກສາວ. ລູກສາວ. ໂອ້ ມຶງຍັງບໍ່ທັນສ້າງຄອບຄົວ ຍັງບໍ່ທັນໄດ້ຜົວເນາະ. ຍັງບໍ່ທັນໄດ້ຜົວ. ລູກສາວເອົາຜົວຊະແລ້ວ ບໍ່ມີຜູ້ຕຳຊ້ຳ. ແມ່ຕຳ ເດ້ ຜູ້ນ້ອຍໄປແລ້ວຈັກໜ້ອຍ. ຈັກຄົນແລ້ວລູກນີ້? ແປດຄົນ. ແປດ. ແປດຄົນ. ປາໂທ້ ໄດ້ຫຼາຍຄົນເຕີບເນາະ. ຍິງຈັກຄົນ? ຜູ້ຍິງສີ່ ຜູ້ຊາຍສີ່. ໂອ້ ໂອ້ ຢູ່ຜູ້ດຽວຢູ່ພີ້ ເອີດມານະປານໃດ ລ້ຽງງົວລ້ຽງຄວາຍ ເຮັດນາ ນາເຈົ້າເລີຍຢູ່ນີ້ເນາະ. ສວນເຂົາ ນາ ສວນເຈົ້ານາ ສວນເນາະ. ເຮັດຮົ້ວອ້ອມໂດຍຕົ້ນຕະບອງເພັດທັງນັ້ນເລີຍ ປູກກົກມາໃຫ້ ຍາມມັນຈີນເບິ່ນຈຳຈານີ້ເນາະ. ລູກລະແປດຄົນ. ໂອ້ ຄັນເຮົານີ້ຢ້ານເລີຍກາງຄືນນີ້. ມັນຢ້ານ ເນາະ ເຄີຍຢູ່ຫັ້ນແຫຼະ ກໍວ່າຢ້ານ. ມັນຄ້າຍໆຄືບ້ານຮ້າງ. ຄົນເຄີຍໄປຫາກິນຢູ່ນີ້ແຫຼະ. ເຂົາຍັງມາຫາກິນຢູ່ນີ້ຢູ່ເນາະ. ລູກສາວຕຳເຂົ້າຕຶມໆ. ມີທໍ່ເຮືອນລາວຫຼັງດຽວທີ່ວ່າຍັງອາໄສຢູ່ນີ້. ຄັນຖ້າວ່າຍ້າຍເຮົາເໜີບ້ານ ຍ້າຍເຮົາໄປຢູ່ນຳໝູ່ ພັດໄດ້ໃຊ້ງົບປະມານທຸກຄົນ ກໍເລີຍພາກັນພາລູກຢູ່ທີ່ນີ້ແຫຼະ ລູກກໍແປດຄົນ. ກໍສະຫງົບສຸກດີແລ້ວທຸກຄົນ ມາຢູ່ນີ້ກະ ໂອ້ ຮະ ຍັງມີຫຼາຍໝູ່ບ້ານ ຍັງມີຫຼາຍຫຼັງຄາເຮືອນທີ່ບໍ່ທັນເຮົາໄປ. ໄປລະ ອ້າຍຊ່ວຍກິນ ອັນຍາຍໝູດຈະກ່ອງນຳເນາະ ເນາະ ຕະກຽດ ຕະກຽດນະ. ເນຍ ເບິ່ງບາລະ ໄລ ໜ້າຕາຄ້າຍໆຄືກັນ. ອັນເອີ້ນໄປແລ້ວ ອັນ ອັນເອີ້ນຢາກີນຳ. ອໍ ກະໝໍໄຫ້ກະໝໍຕຽນເອີ້ນຢາໃນ. ອັນນີ້ເຮືອນລາວເນາະ. ມີອ້າຍເອັດດີສອງຄົນ ຢູ່ບ້ານນີ້ມີອ້າຍເອັດດີສອງຄົນນະ. ມື້ກ່ອນເພິ່ນຢູ່ໃນນີ້ແຫຼະ ຫາກະຍ້າຍເຮົາໄປຢູ່ບ້ານເນີນະ. ດຽວເຮົາຈັ່ງໄປຫາ ຕາມຫາເຮືອນລາວ ຕຳເຂົ້າເນາະ. ລູກຊາຍ ໂອ້ ປູກຜັກຫອມເປຊະນີ້ເລີຍນີ້ ກະຕຸກ. ຕຳບໍ່ນົດ ເປັນບໍ່ຕຳເຂົ້ານີ້? ໂອ້ ຍອມ ຍອມ. ບໍ່ແມ່ນບໍ່ຢາກຕຳຂ້ອຍປານໃດພີ່ນ້ອງ ເພາະວ່າຖ້າເຮົາໄປຕຳນີ້ເຂົ້າເພິ່ນຊິເຫ່ຍ ເຂົ້າເພິ່ນຊິເຫ່ຍ ເຂົ້າໄຮ່ເດ້ນີ້ ໄຮ່ ໂດຍສະໄລໃນໝໍ້ ເມັດໃຫຍ່ໆນີ້ເຂົ້າໄຮ່. ຕາເນຍໜຶ່ງຕະເບິ່ນ ຕາເວສະໄລ ເພິ່ນເຮັດຕະໄຄ ບໍ່ໄດ້ເຮັດນາ. ເອົາ ຜູ້ນີ້ກໍບໍ່ໄດ້ຕຳເຂົ້າໃຫ້ແມ່ແລ້ວເນາະ ອະ ຕຳເອີຍ ໄປຢູ່ນຳຜົວແລ້ວ. ເມື່ອຕຳເຂົ້າຢູ່ເຮືອນປູ່ເຮືອນຍ່ານະ ຄັນເອົາຜູ້ນີ້ ຕອນນີ້ຍັງຊ່ອຍເວະພໍ່ແມ່ໄດ້ຢູ່. ອາຍຸຈັກປີແລ້ວປີນີ້? ຊິກະໝໍໜຶ່ງ ກະໝໍໜຶ່ງ ອາຍຸແມ່ 15 ປີ. ຊື່ແນວໃດນີ້? ນາງຫຍັງ? ນຳ. ອໍ ສາວນຳ ສາວນຳບ້ານທ່າພິງ. ໂອ້ ເຈົ້າກໍຢູ່ຜູ້ດຽວນຳພໍ່ນຳແມ່ຢູ່ພີ້ເນາະ. ໄປຫຼິ້ນນີ້ ໄປຫຼິ້ນນຳໝູ່ຢູ່ບ້ານບໍ່? ໄປເລີຍປະກີ້? ບໍ່ ບໍ່ໄດ້ໄປ. ອໍ ຜູ້ບ່າວມາລົມຢູ່ບໍ່? ມີບໍ່ຜູ້ບ່າວມາລົມ? ບໍ່ ບໍ່ມີເນາະ. ເຂົາບໍ່ເຫັນບໍ່ ຫຼືແນວເລີເນາະ ຢູ່ເນາະພີ້ເນາະ ເອີ ປະນົວນີ້. ເປັດກະໝົກໄກ່ລາວກະລ້ຽງພໍໄດ້ເກີ ພໍໄດ້ຟັງສຽງມັນຮ້ອງມັນຂັນ. ນີ້ຄືສາວນຳອາຍຸ 15 ປີ ທີ່ບ້ານທ່າພິງ ອາໄສຢູ່ນຳພໍ່ແມ່ ຢູ່ເຮືອນນອກກວ່າໝູ່ລະ ອ້ອມຮອບໂດຍທຳມະຊາດທັງນັ້ນເລີຍ. ຂຸມໂບມອ້ອມຮອບ ມີແຕ່ຂຸມລະໂບມ ຂຸມລະເບີດ ເຕັມເປັນຂຸມລະເບີດນະ ເຮືອນຊານ. ອ່າງລະບໍ່ໄຫ້ກະ ຫຶ? ຕານສະໄລເຈົ້າ. ຕານ. ເຈົ້າກໍໄປຖາງບໍ່? ເອີ. ອໍ ຕານລົງຖືຄົວ. ໂອ້ ໄປຖາງໄຮ່ນຳພໍ່ນຳແມ່ ຍາມນີ້ແຫຼະເນາະ. ເຈົ້າເປັນເອື້ອຍກົກບໍ່ນີ້? ບໍ່. ຍັງມີອ້າຍບໍ່? ອໍ. ຜູ້ກົກເປັນຜູ້ຊາຍ. ລາວເວົ້າວ່າຄ່ອຍມີຜູ້ບ່າວມາລົມເບິດເລີຍ ເພາະວ່າມັນຢູ່ເນາະ ຢູ່ເນາະໝູ່. 15 ປີນີ້ເປັນສາວແລ້ວໄດ໋ ທາງເຂດນີ້ພີ່ນ້ອງ. ເຕັມສາວແລ້ວ 15 ປີ ຮອດ 17 18 ແລ້ວ ຫຼືຮອດ 20 ປີແລ້ວ ຄ່ອນຂ້າງສ້າງຄອບຄົວຍາກແລ້ວ ເພາະວ່າຄົນຊົນເຜົ່ານີ້ ຜູ້ສາວຊົນເຜົ່າອາຍຸ 14 15 ປີຈະສ້າງຄອບຄົວແລ້ວ ແຕ່ນ້ອງເພິ່ນຍັງໂສດຢູ່. ຕຳທຸກມື້ທຸກມື້. ເງື່ອນໄຂກໍຄືມັນໄມ່ມີໄຟຟ້າ ໄມ່ມີເງິນທຸກຄົນ ໄມ່ມີເງື່ອນໄຂພຽງພໍ. ຖ້າເຮົາຊິຊື້ໂຮງສີມານະ ໂຫ ໃຊ້ງົບປະມານສູງ. ແຕ່ເບິ່ງປະເລີປະເລີ ຕົວຍາວໜຶ່ງ ປະວິນ ຕະກລົງເປົ້າເຕ້ເນາະ. ວ່າເຕ້ເດີ ຜູ້ປານເດ້ ຍາວລະປະເລີເຕ້ປານໃດ. ເດີ ໝູ່ຄູ່ກໍມາຫຼິ້ນນຳຢູ່ ບາງເທື່ອກໍລາວກໍເຮົາໄປຫຼິ້ນນຳໝູ່ຢູ່ບ້ານ. ຍາວຕະເບິ່ງປະເບະປະເມີຍປານໃດ. ອໍ ນອນຢູ່ເຮືອນຕົວເອງເລີຍ. ທາງນີ້ບໍ່ມີເຮືອນຊາວໂສດເນາະ. ບໍ່ໄດ້ ນອນເຮືອນໃຜເຮືອນມັນໃນບ້ານນີ້ນະ. ແບບດຽວກັບລາວເດີມເຮົາເລີຍນະ. ມັນເບິດແລ້ວຍຸກນັ້ນ ທາງເຂດນີ້ເນາະ ຍຸກເຮືອນ ມີເຮືອນຊາວໂສດ ບໍ່ມີແລ້ວ ເບິດແລ້ວ. ແຕ່ເກົ່າຊິມີແທ້. ຖາມເພິ່ນຫຼາຍກະເກງໃຈເພິ່ນ ເພິ່ນເມື່ອຍຕຳເຂົ້າ. ຄືທຸກຄົນຮັບຊົມບັນຍາກາດໃນຈັ່ງຊີ້ແຫຼະ. ຖ້າເພິ່ນມັກຮັກກໍມາລົມເອົາລາວໄດ້ຢູ່ພີ້ເດ້ ບ້ານຕາພິງ. ເປັນສະຖານທີ່ທີ່ສະຫງົບສຸກທີ່ສຸດຢູ່ໃນໝູ່ບ້ານຕາພິງທຸກຄົນເອີຍ. ມີ ມີສຽງຕູ້ ມີ ມີສຽງເພງ ມີ ມີສຽງເຄື່ອງກົນຈັກ ເຄື່ອງສັງຕ່າງໆ ນີ້ ອ້ອມຮອບດ້ວຍບັນດາເຮືອນຮ້າງຕ່າງໆ ທີ່ຊາວບ້ານເພິ່ນຍົກຍ້າຍເຮົາໄປຢູ່ບ້ານເນີແລ້ວ ຍັງເຫຼືອແຕ່ຄອບຄົວອ້າຍເພິ່ນຢູ່ນີ້ນະ ມີລູກແປດຄົນ ແລ້ວກໍມີລູກສາວຜູ້ໜຶ່ງກໍຄືສາວນຳນະ ອາຍຸ 15 ປີ ຕຳເຂົ້າເຮັດວຽກຊ່ອຍພໍ່ຊ່ອຍແມ່ຢູ່ນີ້ນະ. ນີ້ເຮືອນຫຼັງນີ້ກໍຫາກໍຍ້າຍເຮົາໄປຫວ່າງປະມານ 2-3 ເດືອນ ຍ້າຍເຮົາໄປຢູ່ບ້ານເນີບ້ານພຸ້ນ ໄປປຸກເຮືອນຫຼັງໃໝ່ຢູ່ເນີບ້ານ ແລ້ວກໍຍັງໄມ່ມີເງິນ ຍັງໄມ່ມີທຶນຮອນທີ່ຈະໝາງເຮືອນຫຼັງເກົ່າ ເພາະວ່າໃນການໝາງເຮືອນ ຍ້າຍເຮືອນນີ້ກໍຕ້ອງໄດ້ໃຊ້ງົບປະມານຫຼາຍເຕີບທຸກຄົນ. ສະນັ້ນເຂົາເຈົ້າກໍຢູ່ໃນນີ້ເລີຍນະ ພາລູກຢູ່ນີ້ແຫຼະແປດຄົນ ພາລູກເຮັດໄຮ່ນະ. ລູກສາວກໍປົກກະຕິແລ້ວ ພີ່ນ້ອງຊົນເຜົ່າບຣູເຮົານີ້ຈະໄປນອນຢູ່ເຮືອນໝູ່ ເຮືອນໝູ່ທີ່ເປັນຜູ້ສາວນຳກັນນະ ໄປນອນຢູ່. ແຕ່ວ່າມາບ້ານນາພິງນີ້ ເຂົາເຈົ້າລົບລ້າງໄປແລ້ວ ມີການປ່ຽນແປງແລ້ວນະ ທັນຍຸກທັນສະໄໝແລ້ວ ເຂົາເຈົ້າກໍປ່ຽນແປງໄປນຳຕາມການເວລາ. ເຂົາເຈົ້າກໍນອນເຮືອນຕົວເອງ ພໍ່ແມ່ກໍເຮັດຫ້ອງນອນໄວ້ໃຫ້ລູກສາວຢູ່ນອນຕ່າງຫາກນະ. ອັນນີ້ຄືໝູ່ບ້ານຕາພິງ ສ່ວນໜຶ່ງຂອງບ້ານຕາພິງທຸກຄົນ ຄ້າຍໆກັບກາຍເປັນບ້ານຮ້າງແລ້ວ. ໃນເມື່ອກ່ອນກໍບໍລິເວນແຖວນີ້ເຕັມໄປດ້ວຍບັນດາເຮືອນຊາວບ້ານຕ່າງໆ ແລະ ພາກັນຢູ່ເປັນກຸ່ມເປັນກ້ອນນີ້ແຫຼະ. ແຕ່ຕອນນີ້ກໍເນື່ອງຈາກວ່າການໄປການມາຫາສູ່ກັນມີນຳ ມັນມີຫ້ວຍຜ່າກາງ ກໍເລີຍຍົກຍ້າຍໃຫ້ໄປຢູ່ນຳໝູ່ຢູ່ເນີບ້ານນະ. ອັນນີ້ຄືເລື່ອງເລົ່າຂອງວິຖີຊີວິດໃນຍາມເຊົ້າໆ ຢູ່ທີ່ບ້ານຕາພິງ ໂຊນບ້ານໜຶ່ງເດີທຸກຄົນເດີ ເອົາມາຝາກພີ່ໆນ້ອງໆ ເພື່ອໄດ້ຮັບຊົມນຳກັນ. ເອີ ຄົນຢູ່ຫວຽດນາມໄດ້ລາວ ຫ້ອງເຈັດຫວຽດນາມໄດ້ເຫັນເລີຍ. ອໍ ຈະເປັນພະຍາດນະ. ລາວມາຢູ່ຜູ້ດຽວຢູ່ນີ້? ເອີ ຢູ່ນີ້ເຮືອນຕະກອຍແຫຼະນີ້. ອໍ ຕະກອຍຄົນຫວຽດ ບໍ່ແມ່ນຄົນລາວດອກ. ຍ້າຍມາໃໝ່? ເອີ ບໍ່ໄດ້ 50 ປີນີ້ຢູ່ນີ້ 50 ປີແລ້ວເນາະ. ກາຍເປັນຄົນລາວແລ້ວເນາະ. ເອີ ຫວຽດນາມນີ້ ແຕ່ກີ້ລຸ້ນພໍ່ລຸ້ນແມ່ເປັນທະຫານເດ້ ສະໄໝສົງຄາມເດ້. ໄປທາງໄຮ່ນີ້? ເອີ ໄປເອົາແຄມ ເອົາແຄມ. ໂອ້ ເອົາຢູ່ປ່າ ຢູ່ພູ. ສະໄໝຕະກີ້ກໍບ້ານເຮົານີ້ເສຍເລີຍ ຮອດ 10 ຫຼັງເຮືອນນີ້ ຢູ່ນີ້ເນາະ. ນີ້ບ້ານໃຫຍ່ເລີຍນີ້ ເຂົາປົບຍ້ອນມັນຢູ່ລີຢູ່ນີ້ເດ້ ສົງຄາມເດ້. ອໍ ເຈົ້າແຕ່ເກົ່າຢູ່ນີ້ ຍ້າຍໄປຢູ່ພຸ້ນ? ຢູ່ນີ້ແຫຼະ. ອໍ ຍ້າຍ ຍ້າຍ ວັນນີ້ໃຊ້ໄຟຟ້າເດ້. ເອີ ຢາກໄດ້ໄຟ ຢາກໃຊ້ໄຟນຳໝູ່. ແມ່ນແຫຼະ. ຍ້າຍເອົາໄປໃຊ້ໄຟຟ້ານຳໝູ່. ຄົນບ້ານເຮົານີ້ ໂອ້ຍ ທຸກ ຕະກີ້ຍ່າງຕີນໄດ້ໄປເມືອງເຊໂປນ. ປາໂທ້ ຍ່າງຕີນໄປຊື້ເກືອ ໄປຊື້ຫຍັງກໍຍ່າງສອງມື້ນອນທາງ. ນອນຢູ່ບ້ານ ແຖວບ້ານລາດຫໍແຖວນັ້ນແຫຼະເນາະ. ເອີ ບໍ່ນີ້ລັດທາງຕອງນີ້. ອໍ ຍ່າງລັດໄປທາງນີ້. ະມານຂະໜາດ. ເອົາ ໄປ ໄປ ເຈົ້ານາຍຊ່ວຍເຈົ້າໄດ້. ນັ້ນແຫຼະ. ເພິ່ນໄປ ເອົາເຂົ້າໄປກິນເລີຍບໍ່ນີ້? ບໍ່ໄດ້ໄປ ບ້ານນັ້ນ 10 ໂມງກໍເມືອ. ອໍ ຢູ່ພູໂຕນີ້ເນາະ. ເພີໆນີ້ ນີ້ ລຸງເພິ່ນສະມາທິບໍ່ດີແລ້ວນະ ສະຕິລາວບໍ່ຄ່ອຍດີ ລາວຢູ່ຜູ້ດຽວ. ຕາເບີນ ເມືອຈ້າ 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 ຕາເບີນ ເຮເບີນນຳ ເພິ່ນຈະເອົາໝີ່ໃຫ້ກິນ. ຢາກກິນໂລດ. ເຮເບີນນຳ ເຈີເມືອຈ້າ. ໂອ້ ແມ່ເອີ້ນມານະເມີຍປານໃດ. ແມ່ລາວເສເນາະ ເຈີຈ້າມານະເອີຍນີ້ເນາະ. ໂອ້ ແມ່ລາວເສແລ້ວ. ຄົນດຽວເນາະ. ລາວຢູ່ຄົນດຽວ. ເຈີຈ້າມານະເມີຍເອີ້ນປານໃດເນາະ. ມານະ. ໄດ້ຫຍັງກິນແຕ່ລະມື້? ໃນກ່ອນນີ້ ກະນີ້. ຮະ? ໂອ້ ໃນເດີ ໄປເຮັດໄຮ່. ອໍ 500,000. 1,500,000. ຮາໂນ້ຍກ່ອນນະ. ຮາໂນ້ຍ ຮາໂນ້ຍ ຮາໂນ້ຍ. ດ່າງ ດ່າງກັບຮາໂນ້ຍນີ້. ແຂ້ວລາວຍັງເປັນທອງ. ເອົາ ຢູ່ຜູ້ດຽວເນາະ. ເບະ ບຸກີ້ສະເດົາ. ຮາໂນ້ຍກ່ອນນະ. ເຈີ ກິນເອົາໂບດເນາະ. ລາວຈະເວົ້າໄປຕາມຈິນຕະນາການລາວນະ ເພາະວ່າລາວ ສະຕິລາວ ສະຕິລາວມີດີແລ້ວນະ ມີແມ່ນຄົນປົກກະຕິ.